ທົ່ງນ້ຳນີ້ນະ. ນີ້ແຫຼະເພິ່ນວ່ານ້ຳມາແບບບໍ່ທັນຕັ້ງໂຕນີ້. ດິນ ລຸ້ນເບິ່ງ ລຸ້ນເບິ່ງ ດິນແລ້ວ ດິນແລ້ວ. ໂອ້ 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 ບໍ່ຫຼຸດເດີ ບໍ່ຫຼຸດເດີ ບໍ່ຫຼຸດເດີ. ໂອ້ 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 ປາເຄິງ ໂອ້ ເຄິງອີກແລ້ວນີ້. ສະບາຍດີພີ່ນ້ອງ ບັນຍາກາດຍາມແລງ ຕອນນີ້ພໍດີ 2 ໂມງ ຝົນຕົກມາອີກແລ້ວພີ່ນ້ອງເອີຍ. ນີ້ ໂອ້ ມັນຝົນຕົກນະ ຝົນຕົກ ຕົກຄັກອີ່ຫຼີນີ້ ຕົກແຮງອີ່ຫຼີໃດ໋. ຕອນນີ້ທີມງານເຮົາຍັງບໍ່ທັນໄປທາງໃດນີ້ ຝົນຕົກແຮງ ຟ້າຮ້ອງພ້ອມ ມາພັກຜ່ອນກ່ອນ. ໂອ້ ນ້ຳກຳລັງມາ ນ້ຳນີ້ນະ. ໂອ້ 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 ຕົກແຮງອີ່ຫຼີລໍມື້ນີ້ນະ. ເບິ່ງໂລດນ້ຳຫ້ວຍນີ້ ນ້ຳຫ້ວຍມາແຮງຈັກໜ້ອຍນີ້ ບໍ່ຮູ້ວ່າປາຍັງຊິຂຶ້ນຫຼືບໍ່ນີ້. ຟ້າຮ້ອງຕົກໃຈພີ່ນ້ອງ ຟ້າຮ້ອງດັງແຮງອີ່ຫຼີ. ໂອ້ ຝົນແຮງອີ່ຫຼີ ເບິ່ງນ້ຳນີ້ນະ. ກຽມໄປເບິ່ງເຮືອບາດນີ້ ນ້ຳພັດໄປແລ້ວບໍ່ຈັກເຮືອເຮົານີ້ນະ ແລ້ວກະເບັດມອງເຮົາຢູ່ພຸ້ນນະ. ໂອ້ ຝົນນະ ຕົກແຮງອີ່ຫຼີ. ໂອ້ ເບິ່ງນ້ຳນີ້ນະ ເບິ່ງ ເບິ່ງ ຂໍລະບາຍອອກກ່ອນ. ບົກລົງແລ້ວບາດນີ້. ໂອ້ ອີ່ຫຼີຝົນຕົກນີ້. ຝົນຕົກໄຟກໍດັບເລີຍບາດນີ້ ເບິ່ງນ້ຳນີ້ນະ. ຕົກແຮງອີ່ຫຼີມື້ນີ້. ເອົາແລ້ວນ້ຳ. ຕອນນີ້ລົງໄປເບິ່ງເຮືອກ່ອນ ຝົນຕົກແຮງອີ່ຫຼີ. ໂອ້ ດີແຕ່ບໍ່ທັນມີໃຜໄປຫາກິນເລີຍນະ ຄັນໄປຫາກິນກໍປຽກເບິດແຫຼະ ຕົກແຮງອີ່ຫຼີຫຼໍ. ໂອ້ ຜູ້ນຳກຳລັງມາພີ່ນ້ອງ ຜູ້ນະ. ໂອ້ ດີແຕ່ບໍ່ຮຽງບໍ່ໄດ້ໃສ່ມອງແຖວນີ້ນະ. ໂອ້ ເຮືອເຂົາເຈົ້າລົ້ມແລ້ວ. ໂອ້ ຝົນຕົກນີ້. ປອດ ນ້ຳຫ້ວຍພີ່ນ້ອງເອີຍ ນ້ຳຫ້ວຍກຳລັງມາເລີຍນະ. ໂອ້ ໂຫ ໄລ່ໄປພຸ້ນແລ້ວ ພໍດີເລີຍເບັດບໍ່ຮຽງນັ້ນ. ດຽວຈະລົງໄປຢາມເບັດ. ຕອນນີ້ສະນ້ຳເຮືອກ່ອນ. ປາດ ໂພດໂພ ນ້ຳມາແລ້ວ ນ້ຳມາແລ້ວນີ້. ໂອ້ ມາໄວອີ່ຫຼີພຸ້ນ ພຸ້ນ. ໂອ້ ນ້ຳມາໄວອີ່ຫຼີພຸ້ນ. ມອງຢູ່ລຸ່ມພຸ້ນ ຈັກຊິເຫຼືອຫຼືບໍ່ ບໍ່ທັນໄດ້ກູ້ນີ້. ເບິ່ງນີ້ນະ ເອົ້າ ຈະເອີ້ນບ່າວພາກແລ້ວບັດນີ້. ໂອ້ ປາຂຶ້ນນີ້ກໍບໍ່ຈັກຊິເນາະນີ້ ຖ້າລຸ້ນເບິ່ງນີ້. ເອົ້າ ບໍ່ຮຽງກໍສະນ້ຳໃຫ້ເບິດກ່ອນນີ້. ໂອ້ ຢາກລົງໄປກູ້ມອງກໍບໍ່ກ້າກູ້ແລ້ວ ແຕ່ວ່າບໍ່ຮຽງໃຊ້ໄກຢູ່. ຈາກນີ້ໄປນະປະມານຫວ່າງ 100 ແມັດ 100 ແມັດ ຫຼື 100 ປາຍນິດໆນີ້ແຫຼະ ບໍ່ຮຽງໃຊ້ນະ. ແຕ່ບໍ່ຮູ້ວ່າໄມ້ໂຕນີ້ຊິໄລ່ໄປຮອດຫຼືບໍ່ນີ້. ຊິໄດ້ຖິ້ມມອງເກົ່າໆແລ້ວຫັ້ນ ມອງໂຕບໍ່ຮຽງວ່າປະແລ້ວນັ້ນ ແຕ່ບໍ່ຮຽງຍັງຊອມເອົາຄືນນັ້ນ. ຕອນນີ້ຄືເຮືອເຮົາບໍ່ກ້າລົງໄປແລ້ວນີ້ນະ. ໂອ້ໂທ້ ໂອ້ ສາຍເບັດບໍ່ຮຽງ ບໍ່ເຫຼືອແລ້ວສາຍເບັດນະ. ໂອ້ ໃຫ້ກໍຄິດໄດ້ ສາຍເບັດນີ້ ລຽບຮ້ອຍເລີຍ ສາຍເບັດນີ້ ບໍ່ຮຽງລັດປາກຫ້ວຍ ລຽບຮ້ອຍເລີຍນີ້. ມາແບບສະນ້ຳເຮືອກໍຈົນບໍ່ທັນນີ້. ນີ້ແຫຼະເພິ່ນວ່ານ້ຳມາແບບບໍ່ທັນຕັ້ງໂຕນີ້. ປາດ ດີທີ່ວ່າເຮົາບໍ່ໄດ້ໃສ່ມອງຄືແບບຜ່ານມານີ້ ມາໃສ່ມອງແຖວນີ້ນີ້ ໃສ່ມອງແຖວນີ້ໄວ້. ອັນນີ້ເບັດເສັ້ນໜຶ່ງນະປະເລີຍ ຄິດວ່າມອງໂຕນັ້ນກໍໜ້າຈະໄປຮອດນີ້ ໂຕ 100 ປາຍແມັດນະ ບໍ່ເຫຼືອເລີຍ. ແຕ່ວ່າບໍ່ຮຽງບໍ່ໄດ້ໃສ່ອັດຫ້ວຍນະ ໃສ່ພຸ້ນ ຈາກນີ້ໄປປະມານ 100 ແມັດ ແລ້ວກໍໃສ່ໄປຫາວັງພຸ້ນເລີຍ. ປາດໂທ້ ນ້ຳນີ້ຕົກເຊືອກເຄັ່ງຂະໜາດນີ້ ມັນຊິຂາດແລ້ວ ຂະໜາດເຮືອບໍ່ຮຽງບັງໄວ້ໄດ້ນີ້ນະ ແຕ່ກໍບໍ່ຢູ່ ໂພດວ່ານ້ຳ ຈັກມາແຕ່ໃສແຕ່ຢາ ບັດມານີ້ມາບັດດຽວເລີຍນີ້. ບໍ່ຮຽງຫາກະເຫັນສອງສາມເທື່ອນັ້ນແຫຼະ ເຂົາເຈົ້າເອີ້ນວ່ານ້ຳປ່າໄຫຼຫຼາກນີ້ ອັນຕະລາຍແຮງອີ່ຫຼີ. ດີແຕ່ບໍ່ໄດ້ໄວ້ເຄື່ອງຂອງແຖວນີ້ນັ້ນ. ປາດ ພີ່ນ້ອງເອີຍ. ຕອນນີ້ທາງນັ້ນເລີ່ມເຊົ້າແລ້ວ ທາງນີ້ຍັງມືດຢູ່ພຸ້ນ. ບໍ່ແຮງເອົາເຊືອກຕົວທີສອງມາມັດໄວ້ບັດນີ້ ບໍ່ວ່າມັນຍັງຊິພັດໄປອີກບັດນີ້. ໂອ້ຍ ລຸ້ນນຳໆ ພີ່ນ້ອງເອີຍ ມານີ້ບໍ່ຮອດ 5 ນາທີ ມາໄວວາອີ່ຫຼີ ມາບຶມບຳ ບຶມບຳ ບຶມບຳເລີຍ. ໂອ້ ເປັນຕາຢ້ານ. ປາດ ຫາກະພົບ ຫາກະເຈີແບບເຫັນຕໍ່ໜ້າຕໍ່ຕາ ນຳມາໄວແບບນີ້ນະ. ຕອນນີ້ຄືບໍ່ແຮງຈະໄປປ່ຽນຊຸດ ແລ້ວກະຊິລົງໄປຢາມມອງຢາມເບັດເລີຍ. ຈັກຕົວໃດເຫຼືອ ຕົວໃດບໍ່ເຫຼືອນີ້. ຄັນບໍ່ລອດກໍໜ້າຈະແມ່ນດ່າງດຽວ ແຕ່ຫັ້ນລະລອດຢູ່ ເພາະວ່າລົມບໍ່ແຮງ. ພຸ້ນ ນຳໄປຮອດພຸ້ນເລີຍທຸກຄົນເອີຍ ພຸ້ນນະ. ຕາມເບິ່ງນີ້ ປາຍໆຂອງມອງຊື່ນະ ບໍ່ຮອດບ່ອນແຊ່ມອງເລີຍ ແຕ່ວ່າເຮົາກໍບໍ່ແນ່ໃຈປານໃດ. ເບິ່ງນ້ຳນີ້ຍັງໄຫຼແຮງຢູ່ພຸ້ນ. ປາດ ນ້ຳນີ້ຍັງມາແຮງຢູ່ນີ້ ແຕ່ວ່າລົງໄດ້ແລ້ວນີ້ນະ ເພາະວ່ານ້ຳມັນຍຶ່ງຂຶ້ນນີ້. ບໍ່ແຮງຊິລອງໄປຢາມເບັດຢາມມອງເລີຍ ກຽມຮຽບຮ້ອຍແລ້ວ ອຸປະກອນ ເປັນຊອກເປັນຊາຍ ມີດຜ່າ. ນ້ຳນີ້ສອງເທື່ອ ບໍ່ແຮງສະ ສາມເທື່ອແລ້ວ ສອງເທື່ອແລ້ວນີ້ ແຕ່ວ່າເຂົ້າອີກ ຝົນຕົກບໍ່ຢຸດບໍ່ເຊົານະ. ຊິລອງໄປທາງພຸ້ນແຫຼະ. ໂຕນີ້ໜ້າຈະໄປແລ້ວ ເບັດພຽກໂຕນີ້ ເບັດພຽກໂຕນີ້ຫາກະຖືກສອງໂຕ ແຕ່ວ່າເບັດພຽກປາເຄິງນັ້ນໜ້າຈະບໍ່ຮອດ ກັບມອງນັ້ນໜ້າຈະບໍ່ຮອດ. ຝົນນີ້ຍັງບໍ່ຢຸດບໍ່ເຊົາຢູ່ ລຸຍດຽວຄືເກົ່າພີ່ນ້ອງເອີຍ. ໂອ້ ນ້ຳແຮງອີ່ຫຼີ. ລອງລຸ້ນເບິ່ງນ້ຳແດງນີ້ວ່າຊິຖືກປາເຄິງຫຼືບໍ່. ເຊົາຮຽບຮ້ອຍແລ້ວ. ທາງນີ້ນີ້ ໂຕມືດນີ້ບໍ່ຮູ້ວ່າອາຍ ຫຼືວ່າຝົນຍັງຊິຕົກອີກນີ້ນະ. ຢາມມອງໄດ້ແຕ່ປາກາໂຕດຽວ ວ່າຢາມໄປຕາມເບັດ. ສາຍເບັດຢູ່ຫັ້ນກໍຄືຂາດຮຽບຮ້ອຍແລ້ວ ແຕ່ບໍ່ແຮງໄດ້ເນັ່ງອີກເສັ້ນໜຶ່ງ ໃສ່ເຫຍື່ອປາເປັນນີ້ແຫຼະ ເອົາປາໜາມຖືກໃສ່ນີ້. ໂອ້ ສຽງນ້ຳທາງໃດກະ ຊິເຂົ້າໄປເບິ່ງທາງນັ້ນ ບໍ່ຮູ້ວ່າລອດຫຼືບໍ່. ໂພດໂພວ່າຝົນຕົກ ຕົກຫວ່າງປະມານຊົ່ວໂມງປາຍນີ້ແຫຼະ ຕົກແຮງອີ່ຫຼີອີ່ຫຼໍ. ດີແຕ່ບໍ່ທັນໄດ້ໄປລັດແລ້ງນະ ເບິ່ງທາງໃດກໍມືດຄຶ້ມ ຄືກັບບັນຍາກາດຕອນເຊົ້າເລີຍຕອນນີ້ນະ. ໂອ້ ຈັດການຮຽບຮ້ອຍ ບໍ່ຖືກເບັດ. ໂອ້ ຍຳຄັກອີ່ຫຼີນີ້ ເບິ່ງ ພີ້ ໂອ້ ເອົາ ສັນນິຖານເບິ່ງວ່າເປັນຊະໂດ ຫຼືເປັນປາເຄິງ. ຍຳເບິດເລີຍນີ້ ທັງຫົວທັງຫາງນີ້ ແຕ່ມັນຮູ້ອີ່ຫຼີເບັດນີ້ ເພາະນ້ຳແດງ ອັນນ້ຳໃສໃສ່ນີ້ນະ ໝຸ່ນໝົດເລີຍນີ້ ບໍ່ຖືກແຕ່ບ່ອນເບັດຊື່ນັ້ນນີ້ ຫຼືວ່າປາໃຫຍ່ໂພດບໍ່? ປາດ ງ່ຽງສອງງ່ຽງນີ້ຫັກເບິດ. ປາເຄິງແນ່ນອນຕາມເບິ່ງນີ້ ງ່ຽງກໍຫັກເລີຍສອງງ່ຽງ. ມັນຍຳເບິດນີ້ເລີຍ ແຕ່ວ່າມັນບໍ່ຖືກເບັດຫັ້ນນະ ຍຳແຕ່ຫົວພີ້. ໂອ້ ເສຍດາຍເດ້. ຕອນນີ້ເຕີມເຫຍື່ອເບັດຮຽບຮ້ອຍແລ້ວ ບໍ່ແຮງໃສ່ຕໍ່ ມີແຕ່ສາມລັງ. ແຕ່ຫັ້ນແລ້ວກໍເຕີມເຫຍື່ອເກົ່າ ເບັດເກົ່າ ເຕີມເຫຍື່ອໃໝ່ເບັດເກົ່າອັນນັ້ນນະ ເພາະວ່າມັນ ເຫຍື່ອເກົ່ານະ ບາງໂຕກໍຕາຍ ບາງໂຕແລ້ວກໍມັນຫຼຸດນະ. ຕອນນີ້ລົມເດ້ ຕອນນີ້ລົມມາແລ້ວ. ກັບໄປເບິ່ງຫ້ວຍກ່ອນ. ສຽງນ້ຳຫ້ວຍໄຫຼນະ ຫ້ວຍໃດກໍດັງແຕ່ສຽງນ້ຳໄຫຼ. ບໍ່ຮູ້ວ່າປາຊິຂຶ້ນຫຼືບໍ່ ລອງຂຶ້ນໄປເບິ່ງທາງຫ້ວຍກ່ອນ. ຕຶກປາສູດນີ້ເໝາະສຸດເລີຍ. ແບບນີ້ລະ ປີນັ້ນບໍ່ຮຽງໄດ້ຫົກໂຕ ສາມສີ່ງັດແລ້ວເທົ່ານີ້. ພາກັນໄລ່ຕຸ່ມຕ່ຳບຸມບຳຢູ່. ເບັດໂຕນີ້ບໍ່ຮຽງ ກູເອົາຄືນໄດ້ແລ້ວ ຂາດເບື້ອງໜຶ່ງ. ຂ້ອຍງົມຫາເບື້ອງໜຶ່ງ ເຫັນແລ້ວບັດນີ້. ນ້ຳເມື່ອກີ້ນີ້ທ່ານີ້ໄຫຼແຮງຄັກເລີຍ ພຸ້ນ ໄຫຼຈົນຮອດພຸ້ນ. ແຕ່ວ່າຕອນນີ້ນັ້ນ ຝົນເຊົາ ມັນກໍເລີ່ມໄຫຼບໍ່ແຮງປານໃດ. ນີ້ຄັນຕຶກກໍຕຶກເທົ່ານີ້ລະ ຕຶກຄັກ ຕຶກເບັດ ຕຶກເບັດປາກົດນີ້ ນ້ຳແດງ. ບໍ່ເຫັນປານີ້ນະ. ປົກກະຕິນ້ຳລົງຊ່ຳນີ້ນີ້ປາຂຶ້ນຫຼາຍ. ປີນີ້ໜ້າຈະເບິດແລ້ວ. ຄັນມັນຂຶ້ນຈະເຫັນມັນກະໂດດເທົ່ານີ້ນີ້. ຖ້າສັງເກດງ່າຍໆ ມັນກະໂດດຂຶ້ນ ກະໂດດຂຶ້ນ ກະໂດດຂຶ້ນແບບນີ້ນະ. ອັນນີ້ປາຂຶ້ນວິດມາແລ້ວ. ເບິດແລ້ວ ເບິດຊ່ວງປາວາງໄຂ່ແລ້ວ. ປາທີ່ມັນຂຶ້ນກະຄືບໍ່ຮຽງເລາະມື້ຄືນນີ້ນະ ເລາະໄປຮອດພຸ້ນ. ປານະມີທຸກວັງເລີຍ ປາຊ່ຳໃຫຍ່ສຸດກະປະມານຊ່ຳນີ້ນະ ແລ້ວກະກວ່ານິ້ວໂປ້ ພວກປາຂາວນະ ເຫັນຫຼາຍຢູ່. ຄິດວ່າມັນຍັງຊິຂຶ້ນນີ້ ວ່າຊິເອົາອັນໄສ້ພໍ່ເຖົ້າຫັ້ນມາໃສ່ເບິ່ງ. ໂອ້ ຖືກແລ້ວ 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 ຖືກແລ້ວ. ເບັດບໍ່ຮຽງຫາກະໃສ່ຊຸດເມື່ອກີ້ນີ້ໂລດນີ້. ຖືກແລ້ວ ຖືກແລ້ວ. ບໍ່ຮູ້ເປັນປາຫຍັງ. ເບັດໂຕນີ້ບໍ່ຮຽງໃສ່ເຈັດລັງ. ໃສ່ແລ້ວກະຂຶ້ນໄປເບິ່ງປາຂຶ້ນຫ້ວຍຫັ້ນບໍ່ເຫັນ. ເຫັນດີນລະໄມ້ນັ້ນ. ດີນ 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 ດີນ. ລຸ້ນເບິ່ງ ລຸ້ນເບິ່ງ. ດີນແລ້ວ ດີນແລ້ວ. ໂອ້ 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 ໃຫຍ່ຄັກເລີຍ. ປາ ກືນຮອດທ້ອງ. ໂຕແລກເລີຍນີ້ ໂຕບໍ່ຮຽງໃສ່ກ່ອນໝູ່ເລີຍນີ້ ລັງແລກເລີຍ. ປາ ມາແລ້ວ ນີ້ ກົດເຫຼືອງ. ປາ ກືນເຂົ້າຄັກອີ່ຫຼີນີ້. ໂອ້ຍ ມີດິນ ມີດິນ ດິນ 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 ດິນແລ້ວນະ. ໂອ້ໂຫ ນີ້ເສັ້ນທີສອງ. ໂອ້ໂຫ ໂອ້ໂຫ ໂອ້ຍ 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 ໜ້າຈະໃຫຍ່ຢູ່ເດ້ ໜ້າຈະໃສ່ໂລແລ້ວຕາມເບິ່ງ. ເຫັນແລ້ວ ເຫັນຫາງແລ້ວ ເຫັນຫາງແລ້ວນີ້ ເຫັນຫາງແລ້ວ. ໂອ້ຍ ບໍ່ມີສະວິງພີ່ນ້ອງເອີຍ. ໂອ້ ເຫັນບໍ່ນີ້? ໂອ້ ບໍ່ຫຼຸດເດີ ບໍ່ຫຼຸດເດີ ບໍ່ຫຼຸດເດີ. ໂອ້ ໂອ້ ໂຊໜ້ອຍ ໂຊໜ້ອຍ ໂຊຜົນງານໜ້ອຍ. ປໍ ໃສ່ 2 ໂລຕົ້ນ. ໂອ້ ນີ້ ປາກົດ ປາກົດ ນີ້ ປາ ກືນເຂົ້າປາກເລີຍ ກືນເຂົ້າທ້ອງ. ໂອ້ ບໍ່ໄດ້ເອົາຄີບມາ ເຊັດ. ໂອ້ ໂອ້ ເບິ່ງ ກ່ອນອື່ນນີ້ ເຮັດໃຫ້ຮອບຄອບກ່ອນ. ໂອ້ ຄັກໆ ອີ່ຫຼີ ເບິ່ງແຂ້ວມັນນະ. ບໍ່ຮອບຄອບແລ້ວ ບໍ່ຮອບຄອບຕົວເອງເລີຍ. ປາຈົກນີ້ເປັນຕາຢ້ານແທ້. ໄດ້ແລ້ວ ປາເບັດເກືອບຫງາງເລີຍ. ເອົາ ໂຊອີກເທື່ອໜຶ່ງ. 2 ໂລນີ້ຄຸ້ມເລີຍ ສອງໂຕນີ້ຄຸ້ມເລີຍ. ອີກແລ້ວພີ່ນ້ອງເອີຍ ອີກແລ້ວ ອີກແລ້ວ. ໂອ້ ປາເຄິງ ໂອ້ ມ່ວນແທ້. ໂອ້ ປາເຄິງກໍກືນເຂົ້າໃນເລີຍບັດນີ້. ໂອ້ ຊິປົດຈັ່ງໃດບັດນີ້ ຄີບບໍ່ໄດ້ເອົາມາ. ໂອ້ ເສັ້ນນີ້ສອງໂຕເລີຍເດ້. ປາຄັນຕຶກນີ້ຄືຊິຕຶກຄັກນີ້ ໃສ່ເກືອບໂລນີ້. ໂອ້ ມາໃສ່ເບັດຈັ່ງກິນນີ້ ໄດ້ຫຼາຍໂຕເຕີບ ມາໃສ່ແຕ່ມື້ກີ້ນີ້ເລີຍ. ບໍ່ຮຽງແລ້ວ ແລ່ນໄປຢາມເບິ່ງມອງແດ່ ຄິດວ່າຊິໄດ້ປາໄປຕຳເອົາເບັດ ຕຳເບັດເອົາປາໃຫຍ່ນະ ສຸດທ້າຍໄດ້ແຕ່ປາກາໂຕດຽວ. ປາ ກືນເຂົ້າໃນຄັກແທ້ບາດນີ້. ຈະໄດ້ຈັ່ງນັ້ນ. ຈັ່ງໄດ້ຈັດການມັນ. ໂອ້ ໂຕນີ້ສັ່ນແຮງເລີຍ. ລຸ້ນ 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 ຂຶ້ນແລ້ວ. ໂອ້ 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 ກົດອີກແລ້ວ. ໂອ້ ໂອ້ ໃສ່ກຳລັງງາມເລີຍນີ້. ໂອ້ ມີແຕ່ໃສ່ງາມໆເລີຍນີ້. ໂອ້ ໂຊອີກນີ້. ແກະປ່ອງໃໝ່ເລີຍ ປ່ອງມື້ວານນີ້ນະ ເບິດແລ້ວ. ສີ່ໂຕລະ. ອ້ ຖືກຄັກອີ່ຫຼີນີ້. ໂອ້ ດິນແລ້ວ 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 ດິນແລ້ວ. ຢາມສອງເສັ້ນນັ້ນແຫຼະ ຢາມກັບໄປກັບມາ ກັບໄປກັບມາ. ດິນແລ້ວ ໃຫຍ່ແລ້ວ ໃຫຍ່ແລ້ວ ອີກແລ້ວ ອີກແລ້ວ. ອູ້ ອູ້ ປຶ້ມ ໂອ້ ມ່ວນອີ່ຫຼີເບີນີ້ ມ່ວນອີ່ຫຼີນີ້. ຢາມກັບໄປກັບມາສອງເສັ້ນນີ້ ເສັ້ນທີສາມບໍ່ໄດ້ໄປຢາມຊ້ຳ. ກັບມາຢາມເບັດນີ້ຄືເກົ່າ. ດີນແລ້ວ ດີນແລ້ວ ໂອ້ ດີນແລ້ວ ໂອ້. ດິນ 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 ທຸກຄົນ ດິນ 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 ດິນ. ມັນຄືບໍ່ຖືກເຄື່ອງສອງເທື່ອສາມ. ໂອ້ ໂອ້ ເຄິ່ງອີກແລ້ວນີ້. ໂອ້. ໄດ້ທີເທົ່າໃດແລ້ວນີ້ນະ? ໃສ່ພໍດີງາມເລີຍແຕ່ລະດອນ. ແຮງເຕີບ ແຮງເຕີບຢູ່ ແຮງເຕີບຢູ່. ໂອ້ ໂຕນີ້ໂຕບໍ່ໃຫຍ່ປານໃດ ແຕ່ກະໃສ່ງາມໄປເລີຍ. ຊ່ຳນີ້ພໍດີຕາມເບັດພຽກ ບໍ່ຫັກງຽງ. ຈຶກໆ ອີກແລ້ວບັດນີ້. ເອົ້າ ລຸ້ນໂຕຕໍ່ໄປ. ກິນແຮງແທ້ ກິນແຮງແທ້. ນີ້ໂຕສ່ຳນີ້ກໍໃສ່ຕາອ້ອມປາເຄິງເບິດ. ມື້ນີ້ບໍ່ໃສ່ລະ ບໍ່ໄດ້ປາເຄິງ. ຄັນໄດ້ພໍມີກຳລັງໃຈຢູ່ ອັນນີ້ບໍ່ມີຮອດ ບໍ່ມີຮອດແຮງ ເພາະວ່າບາງເທື່ອກໍມັນຫຼຸດອອກຈາກເບັດຫັ້ນນະ ມັນໃຫຍ່ໂພດ. ໂອ້ຍ ເທື່ອນີ້ສອງໂຕເລີຍນີ້ ນີ້ປາເຄິງເລີຍນີ້. ໂອ້ໂຫ ນີ້ ທາງນີ້ ທາງຫຼັງໂຕໜຶ່ງນີ້ ປາເຄິງນ້ອຍ ທ້ອງປຸງເລີຍ. ບໍ່ຮູ້ໂຕທີເທົ່າໃດເລີຍ. ໂອ້ ຄຸ້ມຄ່າອີ່ຫຼີມື້ນີ້. ນີ້ ທາງຫຼັງນີ້ກໍຖືກອີກ. ເອົາແບບຍາວໆເລີຍບັດນີ້. ຢ່າວ່າໄດ້ດັບເບິນສາມ. ໂອ້ ໃສ່ກຳລັງງາມອີກເລີຍ. ຍັງມີບໍ່? ມີລຸ້ນບໍ່? ກົດ ຕອນນີ້ເລີ່ມຄ່ຳແລ້ວ ປະມານຫວ່າງ 6 ໂມງປາຍໆແລ້ວ. ບໍ່ຮຽງກໍບໍ່ໄດ້ກິນເຂົ້າທ່ຽງເລີຍ. ໃສ່ເບັດແບບລຸ້ນເປັນລຸ້ນ ລຸ້ນເປັນລຸ້ນ ມ່ວນຂະໜາດເລີຍ. ເຊັ່ນນັ້ນກໍຖືກ ເຊັ່ນນີ້ກໍຖືກ. ເມື່ອກີ້ນີ້ນັ້ນຖືກສອງໂຕເລີຍ. ຄັນຖືກເລີຍ ເຊັ່ນມັນດີນໂຕນີ້ນະ ຍຶບໆ ຄັນໂຕໃຫຍ່ໂຕນ້ອຍລະບໍ່ຢາກດີນປານໃດ. ກີ້ນີ້ບໍ່ພາງໄປເອົາເຫຍື່ອເລີຍ ໃສ່ເບັດປັກ ເອົາເບັດເຂົາເຈົ້າ. ບໍ່ຮຽງກໍເອົາມາຢູ່ຫ້າການວ່າຊິໃສ່ ແຕ່ບໍ່ໄດ້ໃສ່ຊ້ຳ. ເຫຍື່ອນີ້ເບິດໄວໆ ເຫຍື່ອນີ້ນະ. ບໍ່ຮູ້ວ່າປານ້ອຍກິນບໍ່ ຫຼືວ່າປາພວກປາເຄິງປາກົດກິນແລ້ວມັນຫຼຸດ. ນີ້ບໍ່ໝັ້ນໃຈ. ຫາກະໃສ່ແລ້ວກະໄປຢາມຢູ່ຫັ້ນໄດ້ສອງໂຕ ກັບມາເບິດແລ້ວຫຼັງນີ້. ຄືນນີ້ບໍ່ຮຽງຊິຈອບແຕ່ 2 ເສັ້ນນີ້ແຫຼະ. ມາເບິ່ງຜົນງານກ່ອນ. ປາເຄິງນີ້ໜຶ່ງ ສອງ ສາມໂຕ. ປາເຄິງນີ້ສາມໂຕ. ປາກົດນີ້ເບິ່ງເດີ ໄປເບິດເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ປາກົດຫົກໂຕ ປາເຄິງສາມ ປາກົດເປັນເຈັດ. ໂຕໜຶ່ງນະ ບໍ່ຮຽງໄປຕາມເບັດແລ້ວເມື່ອກີ້ນີ້. ພໍດີ 10 ໂຕເຕັມ. ເອົາມາລຽງກັນນີ້ ພີ່ນ້ອງເອີຍ ອອນຊອນຄັກນີ້ ເບິ່ງນີ້ ປະມານຫວ່າງ ບໍ່ຕ່ຳ 4 ໂລນະ. ບໍ່ຮຽງວ່າກະບໍ່ໄດ້ ແຕ່ວ່າບໍ່ຕ່ຳ 4 ໂລ ປານີ້ບໍ່ຕ່ຳ 4 ໂລແນ່ນອນ. ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າ ພໍດີ 10 ກັບໂຕບໍ່ຮຽງໄປຕາມເບັດເມື່ອກີ້ນີ້ນະ. ແມ່ນແລ້ວ ພໍດີ 10 ໂຕຖ້ວນເລີຍ 10 ຖ້ວນເລີຍ. ໜຶ່ງ ຄັກອີ່ຫຼີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂຕນີ້ລະໃຫຍ່ຄັກອີ່ຫຼີນີ້. ໂພດໂພອີ່ຫຼີ. ປາເຄິງກະໂຕນັ້ນໃຫຍ່. ໂຕຫວ່າງເວັນນີ້ມີແຕ່ໂຕໃຫຍ່ ແຕ່ວ່າຖືກຫວ່າງແລງໂຕນ້ອຍ. ແຕ່ວ່າສອງໂຕນ້ອຍນີ້ບໍ່ຮຽງຊິໄປຕາມເບັດຈັກໜ້ອຍນີ້ ຫາປັ້ນເຂົ້າກ່ອນ. ບໍ່ທັນໄດ້ກິນເຂົ້າທ່ຽງ ຢາກເຂົ້າຢູ່ເດນີ້. ໂຕນີ້ແມ່ນບໍ່ທັນໄດ້ປົດເບັດອອກນີ້ ທັງສອງໂຕບໍ່ທັນໄດ້ປົດເບັດອອກ. ບໍ່ຮຽງໃສ່ໃຫ້ບໍ່ພາງອັນໄປບິດເອົາປາພຸ້ນ ເບັດພຽກໂຕເທິງນີ້ ໂຕຖືກສອງໂຕເມື່ອກີ້ນີ້ນະ. ນະ ມັນດຶງຢູ່ຈຶກໆໆຢູ່ນະ. ບໍ່ແຮງລ້າງມືແລ້ວ ຂຶ້ນໄປກິນເຂົ້າກ່ອນ ຢາກເຂົ້າ. ນັ້ນນະ ນັ້ນນະ ໂອ້. ໂອ້ ທີມງານທີ່ເພິ່ນລົງມາເລີຍ. ເປັນຈັ່ງໃດ ໝານຢູ່ບໍ່? ເປັນໂຕອື່ນ ເຕະເລີກາຕູເລີກາເປາະ ຈາລຳເລຈາເລີ ນະ ໃຫ້ຈາໄປເຮືອນເຍຍ ແຕ່ຈາໄປໃຫ້. ໜາວ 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 ໜາວເດືອນ 12 ສາຍລົມ. ໂອ້ ເປື້ອນອີ່ຫຼີເທື່ອນີ້. ປາດ ທາງນີ້ເພິ່ນມາຄົບແລ້ວ. ມື້ນີ້ມີຄົນໜຶ່ງຢູ່ແຄມ ອີກສາມຄົນແມ່ນພາກັນໄປຫາກິນ. ເພິ່ນໄດ້ແລ່ນສອງໂຕເພິ່ນວ່າ ແລະ ນ້ອງໝາໂຕໜຶ່ງນັ້ນນ້ຳພັດໄປແລ້ວ. ມື້ອື່ນເພິ່ນຈະຫາແຕ່ຊາກສົບມັນ ບໍ່ຮູ້ວ່າໄປຄາຢູ່ໃສ ເພາະວ່ານ້ຳມາກະທັນຫັນ ອັນຕະລາຍອີ່ຫຼີ. ໃຕ້ຕົ້ນເບິ່ງຈຸດນີ້ກະຊິແມ່ນເງົາຄິດຮອດໝູ່ແລ້ວບໍ່ຈັກນີ້. ຝົນກະຕົກບໍ່ຢຸດບໍ່ເຊົາມື້ນີ້ ຕົກເກືອບໝົດມື້ເລີຍ. ຫາກິນເຂົ້າແລ້ວບໍ່ຮຽງກະຊິລົງໄປຢາມເບັດກັບຢາມມອງກັບບໍ່ພາງຕໍ່ ບໍ່ໄດ້ພັກເລີຍ ເພາະວ່າຊ່ວງທີ່ມັນປາອອກ ເຮົາກະຮີບຫາຮີບເກັບຫັ້ນນະ. ຢູ່ບ້ານນີ້ມັນຫາບໍ່ໄດ້ງ່າຍເດ້ ແລ້ວກະເພື່ອຊິມາຮອດນີ້ແຕ່ລະຄັ້ງນີ້ກະບໍ່ໄດ້ງ່າຍ. ບໍ່ຮຽງຍັງໃສ່ຊຸດເກົ່າຢູ່ ເພາະວ່າຍັງຊິລົງນ້ຳຢູ່. ມາພີ່ນ້ອງ ມາກິນເຂົ້ານຳກັນ. ມາ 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 ກິນເຂົ້ານຳກັນ. ດຳດອນ. ບໍ່ພາງຕົ້ມກາເຟບໍ່? ກິນເຂົ້າແລ້ວ. ໂດຍ. ໄປຢາມເບັດນຳກັນບໍ່? ໂດຍ. ຢາມເບັດຢາມມອງເນາະ. ໂດຍ. ຖ້າລຸ້ນປາເຄິງ ປາກົດໄດ້ແລ້ວ ປາເຄິງຢາກໄດ້ປະມານ 2-3 ໂລນະ ບໍ່ເອົາ 10-20 ໂລຄືເກົ່າດອກ ຢ້ານບໍ່ແພ້. ປັ່ນເຂົ້າຮຽບຮ້ອຍແລ້ວ ກໍຄືຕອນນີ້ກໍກິນເຂົ້າທັງເຂົ້າທ່ຽງ ແລ້ວກໍເຂົ້າແລງເລີຍ ເພາະວ່າໃສ່ເບັດມ່ວນ ແລ້ວກໍຈົນບໍ່ຢາກເຂົ້າເລີຍ ກິນໜ້ອຍໜຶ່ງກໍອີ່ມ. ຈັກໜ້ອຍກໍບໍ່ໄດ້ກິນແລ້ວ ມີແຕ່ໄປກັບບໍ່ພາງ ຄັນຖືກກໍຊິນອນເດິກຢູ່ ຄັນບໍ່ຖືກກໍຊິຂຶ້ນມາໄວ ເພາະມື້ນີ້ບໍ່ຮຽງກໍຢູ່ເກືອບເຄິ່ງມື້ແລ້ວ ຢູ່ນຳໆ ມ່ວນອີ່ຫຼີ. ຫຼັງກິນເຂົ້າຮຽບຮ້ອຍ ພາກັນລົງໄປຢາມເບັດຢາມມອງຕໍ່ ແລ້ວກໍໃສ່ເບັດເພີ່ມອີກ. ເດືອນມືດຢູ່ ໜ້າຈະອອກຄັກປາມື້ຄືນນີ້ນະ. ເມື່ອກີ້ນີ້ນະ ບໍ່ຮຽງໃຫ້ບໍ່ພາງໄປປິດເອົານະຫັ້ນນະ ບໍ່ພາງວ່າຖືກສີ່ໂຕ ແຕ່ຕອນນີ້ຖືກອີກແລ້ວນະ ປຸຈຶບ ຍຶບ ຍຶບອີກແລ້ວນະ. ເມື່ອກີ້ນີ້ນະ ຖືກສີ່ໂຕເລີຍ ບໍ່ພາງຢາມບາດດຽວນະ ຕອນບໍ່ຮຽງຂຶ້ນໄປກິນເຂົ້າ. ປາເຮົາກະຖືວ່າໄດ້ຫຼາຍເຕີບຢູ່ມື້ນີ້ ມີແຕ່ປາກົດກັບປາເຄິງ ສ່ວນມອງແມ່ນບໍ່ທັນຢາມ. ວ່າຈະເອົາປານີ້ຂັງໄວ້ ບໍ່ຮູ້ຊິຂັງໄວ້ໃສ. ທີ່ຈິງໂຕນີ້ບໍ່ຮຽງວ່າຊິຕໍ່ເອົາ ແຕ່ວ່າມັນບໍ່ມີໝ່ອງຂັງປາ ກໍເລີຍວ່າຈັບຂັງໃນນີ້ແຫຼະ. ໂຕໜຶ່ງ ໂຕທີສອງ. ໂຕທີສາມ. ໂຕທີສີ່ ຂັງໄວ້ຮຽບຮ້ອຍແລ້ວ. ປາແມ່ນຂັງໄວ້ແນວນີ້ນັ້ນ ເກົ້າ ເກົ້າ ແນວນີ້ສາມ ໜຶ່ງ ສອງ ສາມ ສີ່ ແນວນີ້ 10 ຂັງໄວ້ 10 ໂຕ. ເດ້ ເບັດບໍ່ພາງໃສ່ຖືກແລ້ວໂຕໜຶ່ງນີ້. ເອົ້າ ລຸ້ນປາຫຍັງນີ້? ໂອ້ ປາກົດ. ໂອ້ ບໍ່ຖືກໂຕໃຫຍ່ກາງຄືນ. ໂອ້ ຖືກ ຕິດເລີຍນີ້. ປົດອີກແລ້ວ. ໂອ້ ຍັງອີກ. ອ້າວ ໂອ້. ຍັງອີກທາງໜ້າ. ໂອ້ ໄມ້ ໄມ້ ໄມ້. ໃຫຍ່ທີ່ສຸດ. ໂອ້ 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 ເຄິ່ງ. ໂອ້ ນີ້. ໂອ້ ອໍ ໃຫຍ່ເລີຍ. ສາມແຕ້ມແລ້ວ ເປັນໂຕທີສີ່ ຫຼັງກິນເຂົ້າ. ໂອ້ຍ ເອົາຄີມມາແລ້ວຍາກໂລດ. ຖືກອີກ. ໂຕເລີຍ. ໂອ້ ນີ້. ໂອ້ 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 ນີ້ກືນເຂົ້າໃນດິນ. ໂອ້ ຈົກປາກປາ. ເຄີຍຈົກປາກປາສາວໄດ໋. ໂອ້ ມັນກໍກືນອີກ. ນີ້ຕາມເບັດຊັ້ນນີ້. ແປດ. ຕົວນ້ອຍ. ແຮງຢູ່ເນາະ. ໂອ້ ເລິກໆມາແລ້ວຖືກແຕ່ຕົວນ້ອຍ ບໍ່ຖືກຕົວໃຫຍ່ ຄືວັງເວັນ. ລົງໄປຢາມຫຼັງກິນເຂົ້ານີ້ໄດ້ ເບິ່ງ ໄດ້ຫົກ ໄດ້ຫົກແລ້ວ ເຈັດ ແປດ ພໍດີເກົ້າໂຕນຳບໍ່ພັງ. ສ່ເລີຍ ໃສ່ເລີຍ ໃສ່ເລີຍ ໃສ່ຕໍ່ໂຕ. ຕາຍແລ້ວຢູ່ນີ້ ຕາຍແລ້ວແຊ່ໄວ້ ໄດ້ເກົ້າໂຕ ປາຫຼາຍເຕີບແລ້ວປານີ້ ຢ່າວ່າຫຼຸດອອກເທົ່ານັ້ນ. ໂອ້ ຍົກຊ່ຳນີ້ເທື່ອໜຶ່ງນີ້. ເອົາ ຂັງມ້ຽນໄວ້ນີ້ແຫຼະ ຢ້ານມັນຕາຍ. ອາບນ້ຳຮຽບຮ້ອຍແລ້ວ ບໍ່ອາບນ້ຳບໍ່ໄຫວເດ້ ນ້ຳນີ້ຄັນແຮງ ທັງຕີນເຮົາມັນກະລອກເບິດ ມັນກັດເບິດເດ້ນ້ຳນີ້ ນ້ຳແບບນ້ຳຝົນຕົກໃໝ່ ບໍ່ແມ່ນນ້ຳຝົນຕົກໃໝ່ນະ ນ້ຳແບບນ້ຳຊ່ວງນີ້ນະ ນ້ຳຊ່ວງນ້ຳຂຸ່ນນ້ຳຫຍັງ ເພາະວ່ານ້ຳເປື້ອນ ກັດຕີນກັດມືຢູ່ ຄັນເຮົາບໍ່ອາບບໍ່ລ້າງ ຄັນ. ຄັນອາບໄດ້ໄຄແດ່ ບໍ່ເຫັນກໍອາບໄດ້ເປັນເຄິ່ງຮຽບຮ້ອຍແລ້ວຕອນນີ້. ເມື່ອກີ້ນີ້ລົງໄປອາບນ້ຳແລ້ວເຫັນປາມັນຖືກອີກ ແຕ່ວ່າຂີ້ຄ້ານໄປປິດຜູ້ດຽວ. ຄັນວ່າດຸຢາມນີ້ກະພໍໄດ້ປິດຢູ່ເທື່ອລະໂຕ ເທື່ອລະສອງ ເທື່ອລະສາມ ເທື່ອລະສີ່ ແລ້ວແຕ່ນະ ກະໄດ້ຢູ່. ມື້ນີ້ນັ້ນ ຕອນຫວ່າງແລງໆນີ້ແມ່ນ 14 ໂຕ ແຕ່ຕອນລົງໄປເມື່ອກີ້ນີ້ແມ່ນເກົ້າໂຕ ລວມແມ່ນ 20 ປາຍໂຕ. ກໍຖືວ່າໄດ້ຢູ່ ແຕ່ວ່າປານ້ອຍສ່ວນຫຼາຍແມ່ນເຮົາໄປຕາມເບັດ ເບັດທີ່ບໍ່ຮຽງໃສ່ທັງເບິດແມ່ນ 11 ລັງ ເບັດທີ່ລ່າປາໃຫຍ່ນະ. ລອງລຸ້ນມື້ອື່ນເຊົ້າ ມື້ສຸດທ້າຍວ່າຊິໝານຫຼືບໍ່. ຄັນໝານກໍເປັນການດີ ບໍ່ໝານກໍບໍ່ເປັນຫຍັງ ແຕ່ບໍ່ຮຽງກໍບໍ່ຍອມ ຈັກມື້ຕ້ອງໄດ້. ສຳລັບຄລິບນີ້ໄປກ່ອນເດີພີ່ນ້ອງເດີ ບາຍ.